ໂດຍ ບໍ່ ເບົາຊຽງຖາມຊື່. ຈັກຕັບຊີ້ເນາະ. ໂດຍ. ໄມ້ພາສາລານີ້ເພິ່ນສີຫຍັງງາມ? ຮະ? ສີແກນເດ້ເນາະ. ເຈົ້າມັກສີຫຍັງ? ສີແກນແຫຼະເຮົາມັກ. ເປັນໃດສີແກນ? ມັນບໍ່ອັນນັ້ນ ມັນແຈ້ງແທ້. ສີຕົວແບບໃດດຽວນີ້? ເອົາສີແບບເຮືອນນ້ອງປູນານີ້. ເອີ ມັກແບບສີນັ້ນບໍ່? ໂດຍ ເຮົາມັກສີນັ້ນນະ. ສີເຮືອນນ້ອງປູນາ. ເອົາ ພີ່ນ້ອງເອີຍເນາະ. ໂອ້ຍ ສຽງຢາກແຫບໆແດ່ມື້ນີ້ພີ່ນ້ອງເອີຍ. ຢາກເຈັບຄໍແລ້ວມື້ນີ້ເນາະ. ເອົາ ຫູກໍຍັງບໍ່ອັນນີ້ປານໃດເນາະ ຍັງວ່າມຶນໆຢູ່ ແຕ່ກໍໄຄແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍຢູ່ເຮືອນອາເຈືອງເນາະ. ເປັນຈັ່ງໃດພີ່ນ້ອງເອີຍ? ຊ່າງພັກອີກແລ້ວເນາະ ກັບແລ້ວເນາະ ງຽບໆເລີຍ. ເພິ່ນພັກໄວເດ້ພີ່ນ້ອງເອີຍ. 11 ໂມງເນາະ 11 ໂມງເຄິ່ງກໍໄປຫາກິນເຂົ້າກິນນ້ຳລະ ເພາະວ່າມີແຕ່ເລົາໄມ້ເລົາຕອກ ແລ້ວກໍປູແປ້ນພີ່ນ້ອງເອີຍເນາະ. ທາງອາເຈືອງຄືໄດ້ເອົາລູກນະ ເມຍລາວໄປໃສມື້ນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄປເບິ່ງນຳກັນ ມື້ນີ້ຊ່າງເພິ່ນເຮັດໄປຮອດໃສແລ້ວພີ່ນ້ອງເອີຍເນາະ. ເລົາໄມ້ ແລ້ວກໍປູແປ້ນຕໍ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ເອົາ ເລື່ອງຫຼັງຄົງຫຼັງຄານີ້ກໍແຫຼະ ທາງບ່າວຊຽງເພິ່ນໃຫ້ທາງຊ່າງເພິ່ນໄລ່ໃຫ້ບໍ່ ຫຼືວ່າຈັ່ງໃດເນາະ. ກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ໄປເນາະ. ໂອ້ຍ ພີ່ນ້ອງເອີຍເນາະ ທາງອາເຈືອງເຮົາໄດ້ຢູ່ກັບລູກມື້ນີ້. ເມຍໄປໃສມື້ນີ້ເນາະ? ໂອ້ ສະບາຍດີ ສະບາຍດີ. ສະບາຍດີ. ຍັງມາເພີ່ມອີກບໍ່ນີ້ນະ? ໂດຍ. ເພີ່ມເຊົ້ານີ້? ໂດຍ ເບົາບຸນຊື້. ອໍ ອັນນັ້ນມັນບໍ່ພໍບໍ່? ລາວວ່າຢ້ານບໍ່ພໍ ລະລາວວ່າຊື້ໄປເຜື່ອເລີຍ. ອໍ ຢ້ານລາວເມືອລະກະບໍ່ໄດ້. ເອີໆ ລາວເມືອມື້ນີ້ເນາະ. ໂດຍ. ລາວເມືອອັນນີ້ຫຍັງ ລາວເມືອເອົາລົດເດ້. ໂດຍ. ເມືອເອົາລົດບ່າວຈັນ. ໂດຍ. ເມືອເອົາລົດບ່າວຈັນ ລາວເຂົານັດ 15 ພີ່ນ້ອງເອີຍເນາະ. ຕ້ອງກັບໄປເອົາລົດກ່ອນ. ໂດຍ. ເອົາລົດໃໝ່ກ່ອນພີ່ນ້ອງເອີຍເນາະ. ຊື້ໃໝ່ອີກ. ໂດຍ ຊື້ແຕ່ເຫິງຫັ້ນລະ ແຕ່ມັນມີບັນຫາກໍເລີຍໄດ້ປ່ຽນຄັນໃໝ່. ໂດຍ. ຊື້ຕັ້ງແຕ່ດົນນີ້ລະ ຄືນເຂົ້າຮ້ານກັບຄືນກັນເດືອນປາຍລະ. ໂດຍ. ເນາະ ພໍດີເດືອນປາຍ ເດືອນໜຶ່ງພີ່ນ້ອງເນາະ. ຖືວ່າລາວລໍຄອຍເນາະ ຊ່າງພັກແລ້ວເນາະ. ໂດຍ. ຫາກະເມືອ ຫາກະເມືອ. ໂດຍ. ໂດຍ. ໂອ້ ອາລົມດີເດ້ເຮີ້ຍ. ໄມ້ເດ້ ບໍ່ແມ່ນລົດ. ເອີ ແມ່ນລົດເດ້ນີ້ເນາະ. ເອີ ພາຍໃນມື້ນີ້ເນາະ ອາກາດກໍບໍ່ອັນນັ້ນປານໃດ. ໂດຍ. ທຳມະດາພີ່ນ້ອງເອີຍ. ຢູ່ຕ່າງປະເທດນີ້ ໂອ້ ຕິດລົບໄດ໋ນີ້ ເຢັນຈ້ອຍໆເນາະ. ໃຜ ເມຍເຈົ້າບໍ່? ໂດຍ ເມຍໄປຊັກເຄື່ອງ. ເມຍໄປຊັກເຄື່ອງ. ໂດຍ. ໜີບມືນະ ມັນໜີບມືໄດ໋. ໜີບມື ໜີບມື ຍັງໄໝ້ບໍ່ເບິດຢູ່ເນາະ ຂິວກຸ້ມໆຢູ່. ໂອ້ ໂດ ຍັງບໍ່ດັບ. ມັນເສື້ອຜ້າອັນເພິ່ນມາຖິ້ມຕະກີ້ແມ່ນບໍ່? ໂດຍ. ໂອ້ ບັດນີ້ມັນແຫ້ງ ເຮົາຈູດໃສ່ກັນເລີຍເນາະ. ໂດຍ. ມື້ນີ້ຊ່າງເພິ່ນມາເຮັດຂັ້ນຕອນໃດແດ່ມື້ນີ້? ເຮັດກົກແປ້ນ ແປ້ນ ໄມ້ແກນ. ແລ້ວກໍໄມ້ແປດ. ເພິ່ນເຮັດໄປນຳ ເພິ່ນເລົາໄປນຳເນາະ. ໂດຍ. ເພາະວ່າເພິ່ນບໍ່ໄດ້ເຮັດອັນນ່າ ແບບໜ້າດຽວເດ້ ທັງເຮັດ ໂດຍ ໄປນຳ ແລ້ວກະເລົາໄມ້ໄປນຳເນາະ. ເອົາ ເຮັດແລ້ວບໍ່ຕັ່ງນະ ຕັ່ງນັ່ງນະ? ເຮັດແລ້ວຢູ່. ຮະ ໃສ ຈັກອັນ? ອັນດຽວ ສອງອັນບໍ່? ພໍໄດ້ນັ່ງເນາະ. ໂດຍ. ນັ່ງຕຸບນັ່ງເຄັມພີ່ນ້ອງເອີຍ. ໜຶ້ງເຂົ້າກິນກັບນັ່ງເຄັມກັນ ເຂົ້າບໍ່ສຸກຈ້ຳ. ໂດຍ. ຄືດື້ແທ້ນີ້. ໜຶ້ງເຂົ້າທັນສຸກ ທັງທ້ອງຫິວກ່ອນບາດ ທັງປາກຢາກບາດນີ້. ເອີຍ ຊ່ວຍກ່ອນ ເຈືອງກໍບອກຢູ່ວ່າອັນບໍ່ສຸກເນາະ. ໂດ ບ່າວຊຽງບອກວ່າສຸກເນາະ. ໂດຍ. ຈັດໄປບັດນີ້ເນາະ. ເອົາ ກະປູແປ້ນແລ້ວພີ່ນ້ອງເອີຍ ຍັງບໍ່ໄດ້ຂຶ້ນເບິ່ງຢູ່ ເພິ່ນປູຮອດໃສແລ້ວ ປູແບບໃດພີ່ນ້ອງເອີຍ ງາມຢູ່ ຂຶ້ນເບິ່ງກັນເນາະ. ໂດຍ. ເອົາ ດຽວຍ່າງເບິ່ງນຳກັນເນາະ ດຽວໃຫ້ເມຍລາວຕາກຜ້າຕາກແພກ່ອນ. ສັກນ້ຳຫ້ວຍເນາະ. ໂດຍ. ນ້ຳມັນຍັງໄຫຼຢູ່ບໍ່ນ້ຳ? ໄຫຼ ແຕ່ວ່າມັນບໍ່ສະອາດ. ບໍ່ສະອາດບໍ່? ໂດຍ ເຂົາຊັກເຄື່ອງຫຼາຍ. ມັນເປັນນ້ຳທີ່ວ່າບໍ່ຄ່ອຍສະອາດປານໃດນະເນາະ. ໂດຍ. ໂດຍ ໂດຍ ຖ້າເປັນນ້ຳສະອາດກະມັນຊິໄຄຢູ່ເນາະ. ກາບ ເບິ່ງກາບໆ ໄດ້ບໍ່ນີ້? ໂດຍ ເບິ່ງເປັນ. ມັນເຮັດບໍ່ເປັນ ເບິ່ງ. ຍັງບໍ່ພາໃຫ້ເບິ່ງກະຢ່າ ເພິ່ນບໍ່ໃຫ້ນະ. ໂດຍ. ໂອ້ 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 ເອົາສຽງລົງອີກ ເອົາສຽງລົງອີກ ເອົາສຽງລົງກ່ອນ. ຄຳເພິ່ນບໍ່ໃຫ້ນະ ບໍ່ໃຫ້ເບິ່ງກໍໄດ້. ໂດຍ. ດຽວ ຢ້ານມັນຕິດ. ດຽວຊິຕິດໄດ໋ ຄຳວ່າບໍ່ໃຫ້ນະ ບໍ່ຈຳເປັນໃຫ້ເບິ່ງກໍໄດ້ ເພາະວ່າເດັກນ້ອຍນະ ຕິດໄວຄືຫຍັງໃດກັບໂທລະສັບ. ຄັນມັນໄດ້ເບິ່ງແລ້ວ ໂອ້ຍ ຄັນເຂົາເອົາມັນໄຫ້. ໄຫ້ເດ້ ຄຳວ່າອັນນັ້ນ ອັນເຮົາບໍ່ໄດ້ຍົວະ ແບບວ່າບໍ່ມີວຽກຈຳເປັນຫຍັງອະ. ໂດຍ. ບໍ່ໃຫ້ເບິ່ງກໍໄດ້ ມັນຊິ ເດັກນ້ອຍຊິຕິດໄວແຫຼະ ມັນຊິໄຫ້ເວລາເຮົາບໍ່ໃຫ້ຫຼິ້ນນະ. ໂດຍ. ຄຳວ່າເຮົາບໍ່ມີແນວຈຳເປັນ ແຕ່ວ່າ ເອົາ ຢ່າງເຊັ່ນ ຄືເຮົາຊິເຮັດຢູ່ເຮັດກິນຊະນີ້ ໃຫ້ເພິ່ນເບິ່ງຖ້າຊີ້ນະ ໄດ້ຢູ່ ພໍວ່າໃຫ້ເພິ່ນຢູ່ຫັ້ນນະ. ຄຳວ່າຄືວ່າເຮົານັ່ງຢູ່ຊື່ໆແຫຼະ ໃຫ້ເພິ່ນຫຼິ້ນ ບໍ່ມີແນວຫຍັງນະ ບໍ່ໃຫ້ເບິ່ງກໍໄດ້ ເພາະວ່າຕິດທຸກຄົນ. ໂດຍ. ລູກສາວບ່າວບຸນກໍ ໂອ້ຍ ພີ່ນ້ອງ ໄດ້ເບິ່ງກໍບໍ່ຢາກປະຫັ້ນນະ ຂໍເບິ່ງຕະຫຼອດ. ຄົນກຳລັງເວົ້າເປັນເດ້ນັ້ນກໍໄດ້ ຂໍເບິ່ງກາບ ເບິ່ງກາບ. ດື້ແທ້. ໂອ້ ໄປຫາໜໍ່ໄມ້ບໍ່? ຫາໜໍ່ໄມ້ບໍ່? ໂອ້ ໄປຫາໜໍ່ໄມ້ເດັກນ້ອຍທາງໜ້າເນາະ. ໂດຍ. ໂອ້ ໄປຫາຊຸມື້ໜໍ່ໄມ້ກໍໄດ້ຢູ່ເນາະ ເພິ່ນໄປກໍເນາະ ໄປຊຸມື້ເລີຍພີ່ນ້ອງ. ເດັກນ້ອຍເດັກໆ ແບບເພິ່ນໄປ ແຕ່ວ່າໄດ້ເດ້ ແຕ່ວ່າໄດ້ໜໍ່ໄມ້ໜໍ່ມັນຢູ່. ໄດ້ມາຕົ້ມແກງ ບາງຄົນກໍເອົາໄປຂາຍ ແຕ່ວ່າກໍເລີ່ມຍາກເຂົ້າ ຍາກເຂົ້າແລ້ວເດ້ ໜໍ່ໄມ້ກໍໄດ້ ເດແຕ່ແດງມັນແຫຼະບາດນີ້. ໂອ້ຍ ເຈັບຄໍເນາະ. ໂດຍ. ເພິ່ນປູຕໍ່ສະຫຼັບກັນເດ້ເນາະ. ໂດຍ. ດຽວເບິ່ງກ່ອນ ຂຶ້ນເບິ່ງກ່ອນ ດຽວເມຍລາວຕາກຜ້າອີກແລ້ວ. ນີ້ບັນໄດຂຶ້ນກ່ອນອັນນີ້ເນາະ. ໃສ່ເບິ່ງກ່ອນ ຮຶບ ອຶບ ໂອ້ ໃສ່ ໂອ້ ອຶບ ມັນ ເອົາ ລາວທັນໄດ້ຕອກນີ້ເນາະ ລາວຫາກະອັນຕອກໜ້ອຍດຽວໜຶ່ງ. ໂອ້ ສະຫຼັບແຜ່ນເນາະ ຕໍ່ນີ້ຄືຕ້ອງສະຫຼັບແຜ່ນ. ຖ້າວ່າເຮົາຊິ ອັນວ່າ ເອົາແບບບໍ່ສະຫຼັບນີ້ມັນຊິຂີ້ຮ້າຍພີ່ນ້ອງເນາະ ຕ້ອງຕໍ່ສະຫຼັບທ້າຍ ສະຫຼັບອັນນີ້ ສະຫຼັບແຜ່ນຂ້າມກັນນະ. ນີ້ຖ້າທັນໄດ້ຕອກເນາະ ຕ້ອງເອົາອັນນັ້ນຮັດຂ້າງໃນເດ້ນີ້ ມັນຈັ່ງເຂົ້າແຈບ ຊັ້ນມັນບໍ່ແຈບເນາະ. ຄັກໆໆໆ ໂຍກເບິ່ງກ່ອນ. ໂອ້ ແໜ້ນເດ້ ຂະໜາດທັນໄດ້ຍຶດເບິດເດ້ນີ້ ແໜ້ນໜາດີເນາະ. ຖືວ່າຄັກພີ່ນ້ອງເອີຍ ຄັກໆໆ ແລ້ວ ຄັກແລ້ວນີ້ ແໜ້ນໜາດີ. ສັ່ງພັກທ່ຽງກ່ອນເນາະ ຫາກິນເຂົ້າກິນນ້ຳ. ອັນນີ້ເພິ່ນຍຶດເນາະ ໜີບເຂົ້າ ເພິ່ນໝູນໜີບເດ້ ໜີບແບບໃດເນາະ? ເອົາຕົວນີ້ມາພີ້ບໍ? ຄົບຕົວນີ້ເຂົ້າເນາະ. ຂຶ້ນມາຄອຍຢູ່ເທິງເນາະ. ໄປຊະ ລົງກ່ອນບາດນີ້ພີ່ນ້ອງເອີຍ ເພາະວ່າຊ່າງເພິ່ນກັບແລ້ວເນາະ. ໂອ້ຍ. ນເຫຼົາໄມ້ຢູ່ຕາລ່າງແລ້ວບັດນີ້ເນາະ ຈຽງ. ໃຊ້ເຈົ້າເຫຼົາໄດ້ຈັກແຜ່ນມື້ເຊົ້ານີ້? ໄດ້ສີ່ຫ້າແຜ່ນ ສີ່ຫ້າແຜ່ນພຸ້ນ. ໂດຍ ໂອ້ ທຳມະດາຕົວະນີ້ ຍັງສີ່ຫ້າແຜ່ນພຸ້ນເນາະ. ເກັ່ງເດ້ເຈົ້າ. ໂດຍ ດຶງແລ້ວບໍ່? ດຶງແລ້ວ. ຮະ? ໄດ້ແລ້ວ ໄດ້ຢູ່ເນາະ. ໂດຍ ມັນກໍບໍ່ໄດ້ຍາກເດ້ນະ. ໂດຍ ເຮົາເຫຼົາໄປຊື່ໆເດ້. ໂດຍ ຄຳຍາກນີ້ກໍຊິພຸ້ນນະ ຕອນຝົນໃບພຸ້ນນະ. ໂດຍ ມັນບໍ່ເຂົ້າເດ້ ຕອນເຮັດນີ້ ອັນ ໃບມັນບໍ່ເຂົ້າເລີຍ. ໃບ ມັນບໍ່ເຂົ້າກໍງ່າຍ. ເຮົາຕ້ອງເອົາມາ ອອກມາຝົນເດ້. ໂດຍ ອອກມາລັບໃຫ້ມັນຄົມເນາະ ອອກມາຝົນມາລັບໃຫ້ມັນຄົມ. ແຕ່ວ່າເຮົາບໍ່ເຄີຍເຮັດນີ້ ຫ້ວຍ ບໍ່ໄດ້ຄົມໃດ ບໍ່ໄດ້ເຂົ້າໃດ. ໂດຍ ໃບກົບນີ້ກໍໄດ້. ບໍ່ໄຫ້ເຮີ້ຍ ໄຫ້ຫຍັງເດນີ້? ບໍ່ ລາວຫຼິ້ນ. ຮະ? ບໍ່ຢ້ານບໍ່? ຜີປຸຍອະ ຜີຕີນໃຫຍ່ນະ. ຮະ? ບໍ່ມີດອກຜີຕີນໃຫຍ່ເນາະ. ບໍ່ເຫັນບໍ່? ບໍ່ເຫັນບໍ່? ຮະ? ຮະ? ເຫັນຢູ່ບໍ່? ເຫັນຢູ່ບໍ່? ຫຶ? ກ້ອຍຊິໄດ້ນ້ອງແລ້ວເຈົ້າ ກ້ອຍຊິໄດ້ນ້ອງແລ້ວ. ຫຶ? ກ້ອຍຊິໄດ້ນ້ອງແລ້ວ ເຫັນບໍ່? ແມ່ນບໍ່? ອີກ 6-7 ເດືອນກໍໄດ້ແລ້ວ ໄດ້ນ້ອງແລ້ວເຈົ້າ. ລາວໄດ້ນ້ອງ ລາວໄດ້ຍ່າງແລ້ວບໍ່? ຄັນວ່າສົມມຸດວ່ານ້ອງລາວນະ ຕອນນີ້ຈັກເດືອນຈ້ະ? ຕອນນີ້ປະມານ 8-9 ເດືອນ. ໂອ້ ກໍຍ່າງແລ້ວ. ຍ່າງແລ້ວນະ. ພໍດີເລີຍ ຊິຮຽນປາກພຸ້ນແລ້ວ. ເພື່ອຮອດພຸ້ນມັນກໍຊິປີປາຍແລ້ວເນາະ. ໂດຍ ປີປາຍ. ລາວເກີດແຕ່ເດືອນອັນນັ້ນ ແຕ່ເດືອນ 2. ເກີດເດືອນ 2. ໂດຍ ເດືອນ 2 ຊິມານີ້ກໍຄົບປີ. ໂດຍ ເດືອນ 2 ອັນວັນທີບໍ່ ຫຼືວ່າເດືອນ 2 ໄອ້ນັ້ນເຮົາ? ເດືອນ 2 ວັນທີ. ເພາະວ່າເດືອນ 2 ນີ້ມັນຊິມີເດືອນ 2 ແບບລາວເຮົາແລ້ວ ແລ້ວກໍເດືອນ 2 ສາກົນບໍ່ ຫຍັງເພິ່ນເອີ້ນນະ. ເດືອນ 2 ວັນທີເນາະ. ເດືອນ 2 ດຽວນີ້ມັນກໍເຂົ້າປະມານຈັກເດືອນ? ອັນນີ້ ຕອນນີ້ເດືອນ 12. ຕອນນີ້ເດືອນ 12. ໜຶ່ງ ເຂົ້າປີແລ້ວ. ອີກ 2 ເດືອນ. ອີກ 2 ເດືອນ 2 ເດືອນປາຍ ປີໜຶ່ງເນາະ. 2 ເດືອນປາຍປີໜຶ່ງ ເນາະ ກໍໄດ້ຍ່າງເລີຍ. ດຽວກໍຍ່າງ. ເລີ່ມຕັ້ງໄຂ່ແລ້ວບໍ່ຊະ? ໄຂ່ ແບບວ່າຕັ້ງໄຂ່ຍໍແລ້ວບໍ່? ເລີ່ມແລ້ວບໍ່? ເລີ່ມແລ້ວແຫຼະ. ແລ້ວຄັນລາວໄດ້ຈັບໄມ້ນັ້ນ ລາວຊິລຸກແລ້ວ. ຂຶ້ນ. ແບບວ່າຕັ້ງໄຂ່ຢາກຍໍຢາກຍ່າງຫັ້ນນະ. ໂດຍ ໂດຍ ໂດຍ. ເຫັນແມ່. ຊິໄປນຳແມ່ບໍ່? ຮະ? ໄປນຳແມ່ບໍ່? ດື້ ມື້ຄືນນີ້ ໂອ້ ຕາຍອີ່ຕົນ. ເປັນແນວໃດ? ພໍ່ແມ່ກິນຜັກ ລາວກໍກິນຄືກັນ. ບໍ່? ໂດຍ ເຮົາຖ່າຍຄລິບແລ້ວ ແຕ່ວ່າຈັກແນວໃດມັນຫຼົບເລີຍ. ບໍ່? ກິນຜັກອັນນີ້. ກິນຜັກອັນກາງຈອງບໍ່? ແມ່ນ. ອັນນັ້ນນະຫາງ. ເນາະ ເຮີ້ຍ ບໍ່ໄຫ້ເຮີ້ຍ ໃຜຊິໄຫ້ວະເນາະ ໃຫຍ່ແລ້ວບໍ່ໄຫ້ເດີ. ຢາກນົມ. ຢາກກິນນົມແຫຼະເນາະ. ບໍ່ວ່າຢາກນົມ ຫິວເຂົ້າ. ເອົາ ໄປກິນ ໄປກິນແມ່ມເດີ ໄປກິນຕິ. ໂດຍ. ກິນແມ່ມກ່ອນເນາະ. ບໍ່ໄດ້ໄປເອົາແຮງນຳເພິ່ນເນາະ? ບໍ່ ເຂົາຄົນມີແຕ່ອ້າຍນ້ອງລາວ. ລາວບໍ່ໃຫ້ເອົາ. ອໍ ມີແຕ່ອ້າຍນ້ອງບໍ່? ໂດຍ. ອໍ ບໍ່ແມ່ນແບບວ່າໄປເອົາແຮງບໍ່ຊະ? ໂດຍ. ຄືວ່າສອນວ່າ ຄືວ່າເອົາແຮງ. ເອົາແຮງກັບຄົນໄປກໍມີແຕ່ເອົາຜູ້ຕິດໆອ້າຍນ້ອງ. ອໍ ເວົ້າງ່າຍກັບຜູ້ມີສວນມັນນີ້ນະເນາະ. ໂດຍ. ກໍຄືເຮົານີ້ ເຮົາບໍ່ມີສວນມັນນີ້ ເຮົາກໍເອົາແຮງບໍ່ໄດ້ແມ່ນບໍ່? ໂດຍ ບໍ່ໄດ້. ເພາະວ່າ ເຮົາກໍມັນນ້ອຍໆ ກໍເອົາບໍ່ຫຼາຍດອກ. ເອົາແຮງບໍ່ຫຼາຍ ປະມານຫ້າຄົນ ຫົກຄົນ. ມັນບໍ່ຫຼາຍ. ມັນກວ້າງກໍເອົາຫຼາຍ. ໂດຍ. ຕີນແຕກ ຕີນແຕກ ຫຼຸດນະ. ມັນເຕັມຢູ່ ພາກັນກຸມຈິກຂຶ້ນປ່ຽນຢາງຢູ່. ລະເບີດເລີຍ. ບໍ່ ເພິ່ນຈອດໄວ້ແລ້ວມັນແຕກບໍ່ ຫຼືວ່າຮົ່ວ. ແປແຊຢູ່ ໜັກກໍໜັກ ບາດນີ້ໜັກມັນປານນັ້ນເນາະ. ໂດຍ ປະມານ 4 ໂຕນ. ແມ່ນ ລວມເບິດກໍປະມານ 6 ໂຕນ ເພິ່ນວ່າ 6 ໂຕນ ເພາະວ່າປະມານນັ້ນແຫຼະເພິ່ນວ່າເນາະ ເພາະວ່າມັນໜັກ ລົດໜັກ ໜັກແຮງ. ທາງສະບາຍ ທາງລາວໃສ່ຮອດ 5 ໂຕນ. ເພິ່ນເອົາມາຂຶ້ນນັ້ນແຫຼະ ບຳບຳຢູ່ ບັດແລ້ວ ບັດຊິໄປແລ້ວ ຕີນແຕກບາດນີ້ ແຕກຮຽບຮ້ອຍ. ຈັກມັນໃຜ. ຮະ? ມັນໃຜ? ຈັກແຫຼະ. ຢ້ານມັນໃນບ້ານ. ຕອນນີ້ເລີ່ມຖອນຫຼາຍແລ້ວນະ ມັນນະເນາະ ຖອນຫຼາຍແລ້ວ ໃຜກໍຖອນມັນແລ້ວກໍປູກເລີຍ ຖອນແລ້ວແມ່ນປູກເລີຍຢູ່ພີ້ນະ. ໂດຍ ບໍ່ໄດ້ປະໄວ້ນະ ເພາະວ່າເພິ່ນຖອນແລ້ວກໍແມ່ນໃສ່ອັນນີ້ ລົດຟອດເລີຍເນາະ. ໂດຍ ຟອດແລ້ວກໍນຳປູກເລີຍແລ້ວ ເພິ່ນບໍ່ໄດ້ລໍແລ້ວພີ່ນ້ອງເອີຍ ບໍ່ຕ້ອງລໍ. ມັນປີລະເທື່ອໄດ້. ກ້ວຍນີ້ໄດ້ຄູ່ປີ ຫຼືຄູ່ປີຄູ່ເດືອນ. ໂດຍ ປີມັນນີ້ເດືອນບໍ່ໄດ້ ມີແຕ່ໄດ້ຄູ່ລະປີ ປີໜຶ່ງເທື່ອໜຶ່ງ. ລະຫວ່າງປູກກ້ວຍກັບປູກມັນນີ້ ໂຕໃດດີກວ່າກັນ? ອຸ້ຍ ປູກກ້ວຍແຫຼະດີ. ກ້ວຍດີກວ່າບໍ່? ໂດຍ ກ້ວຍແບບມີແຕ່ເຮົາປູກແລ້ວກໍເຮົາຮັກສາແຕ່ຫຍ້າ ຖາກຜັກ ຖາກມັນນີ້ ໂອ້ຍ ມັນກໍລຳບາກ. ເຮົາຕ້ອງ ເຮົາຂາຍມັນນັ້ນກໍຕ້ອງໄປຈ້າງລົດອີກ ໄປໄຖ ໄຖນາ. ແຕ່ວ່າກ້ວຍນີ້ເຮົາເຮັດເທື່ອດຽວແລ້ວເລີຍເນາະ. ໂດຍ ມີແຕ່ຖາງຫຍ້າ ແລ້ວກໍສ່ວນທີ່ເຫຼືອກໍເອົາໜໍ່ມັນອອກມາເລື້ອຍໆເນາະ. ໂດຍ ມີແຕ່ກ້ວຍແກ່ ມີແຕ່ຕັດເອົາຂາຍ. ມັນ ໂດຍ ມັນຍາກ. ມັນຊິຍາກກວ່າ. ໂດຍ ມັນຍັງປູກ ໂອ້ຍ ປູກກໍ ໂອ້ຍ ຍາກປູກ. ປູກກໍຍາກເນາະ. ໂດຍ ບັດເຮົາຢາກກົ່ນໃຫ້ເຮົາໄປຕັດກົກມັນອີກ. ຕັດກົກແລ້ວກໍເຮົາໄປກົ່ນເອົາແຮງ. ໂດຍ ເສຍຄ່າເຂົ້າກິນຫຍັງ ຫຼາຍຢ່າງເນາະ. ໂດຍ ແຕ່ກ້ວຍນີ້ເຮົາບໍ່ໄດ້ເອົາແຮງລະຫວາ? ກ້ວຍບໍ່ໄດ້ເອົາແຮງ. ມີແຕ່ປູກແລ້ວ ປູກແລ້ວມັນຂຶ້ນແລ້ວ ມີແຕ່ຖາງໃຫ້ແປນ ມີແຕ່ຕັດເລີຍ ຖາງໃຫ້ແປນເທື່ອໜຶ່ງນັ້ນ ປີໜຶ່ງສອງເທື່ອເຮົາຖາງ. ປີໜຶ່ງສອງເທື່ອ. ໂດຍ ແຕ່ວ່າບໍ່ໄດ້ຫຼາຍຄືມັນ. ໂດຍ ໄດ້ຫຼາຍ ກ້ວຍຂາຍເທື່ອໜຶ່ງມີແຕ່ໄດ້ແສນໜຶ່ງ ແສນປາຍ. ມັນກໍ ລາຄາມັນບໍ່ແຕກຕ່າງກັນເນາະ. ໂດຍ ລາຄາອີ່ຫຍັງກໍ ໂອ້ ພໍດີແບບ ເລື່ອງເຮັດນີ້ ໂອ້ ເບິ່ງມີແຕ່ກ້ວຍງາມໆຊີ້. ໂດຍ ຄິດວ່າລາຄາຊິແພງ ກໍບໍ່ໄດ້ແພງເນາະ ສົ່ງອອກກັນເນາະ. ໂດຍ ແຕ່ເບັດນັ້ນເຂົາຊື້ແພງກວ່າ. ແຕ່ດຽວນີ້ຫຼາຍຄົນເຮັດມັນລົງ. ແຕ່ກີ້ຫັ້ນ ໂອ້ຍ ໂລ 5000. ກັບອີກຢ່າງມັນ ບ້ານເຮົາມັນບໍ່ມີໂຮງງານແປຮູບເດ້ເນາະ. ໂດຍ ແປຮູບໃຫ້ ມັນຕ້ອງມີໂຮງງານແປຮູບ ເຮັດນັ້ນເຮັດນີ້ ກ້ວຍ ອັນນີ້ມີແຕ່ສົ່ງອອກຢ່າງດຽວແລ້ວ. ໂດຍ ສົ່ງອອກຫວຽດພຸ້ນເນາະ. ແມ່ນ ສົ່ງຫວຽດ ສົ່ງລາວ ລາວກໍຊື້. ຄຳວ່າເພິ່ນສົ່ງແບບອັນນັ້ນ ເພິ່ນສົ່ງອອກແບບໄປຂາຍແບບເຮັດເຂົ້າຕົ້ມຂະໜົມເດ້. ໂດຍ ເນາະ ຜະລິດນັ້ນນະ. ນັ້ນແຫຼະ ແຕ່ເລື່ອງກ້ວຍມັນສະບາຍກວ່າ. ແຕ່ວ່າລາຄາມັນຕ່ຳ. ໂດຍ ລາຄາມັນກໍຕົກຕ່ຳເນາະ. ມັນນີ້ແຫຼະບໍ່ຄຸ້ມເນາະ. ໂດຍ ປ້າ ເຮົາເຮັດນີ້ ຄືຊິໄດ້ ແຕ່ວ່າບໍ່ໄດ້. ແຕ່ວ່າທາງນີ້ເພິ່ນຂາຍມັນດິບເນາະ ບໍ່ໄດ້ຂາຍມັນແຫ້ງເນາະ. ໂດຍ ຂາຍມັນດິບ ແຕ່ວ່າທາງບ້ານນີ້ຂາຍແຕ່ມັນແຫ້ງ. ເບິ່ງຄືຊິໄດ້ຫຼາຍແຫຼະມັນ. ຜູ້ເຮັດບໍ່ໄດ້ຫຼາຍ. ໂດຍ ເບິ່ງສວນ ປ້າໂທ້ ຄືຊິຂາຍໄດ້ເງິນຫຼາຍເນາະ. ໂດຍ ແຕ່ວ່າພໍເຮົາມາຫັກຄ່າຕົ້ນທຶນ ເຮົາຟອດເຮົາຫຍັງ ໂດຍ ບໍ່ໄດ້ເນາະ ກັບຄ່າແຮງງານເຮົາເນາະ. ໂດຍ ແບບສວນໜຶ່ງຫັ້ນປະມານ 6 ລ້ານ 7 ລ້ານ. ກວ້າງສຸດປະມານ 12 ລ້ານໄດ້ຄ່າ. ຄ່າກິນແດ່ ຄ່າກິນປະມານ 2 ລ້ານ ຍັງ 10 ລ້ານ. ຄ່າລົດອີກ ເອົາປະມານ 2 ລ້ານ. ຄືເຮົາເອົາລົດໄປແກ່ຊິ ເພິ່ນຄິດເທົ່າໃດ? ຄິດໂຕນລະ ໂຕນລະ ໂຕນລະ 4 ແສນ ປະມານເທົ່ານັ້ນ. ອໍ ໄລ່ເປັນໂຕນ. ໂດຍ. ອໍ ຄືຄັນໜຶ່ງນີ້ມັນມີໄອ້ສີ່ໂຕນຊີ້ເນາະ. ແມ່ນ. ອໍ ໄປຈ້າງລົດອີກ ແລ້ວກໍໄປເອົາລົດພອດອີກມາໄຖ ປະມານ 4-5 ລ້ານພຸ້ນແຫຼະ. ຍັງເຫຼືອເທົ່າໃດບັດນີ້? ຍັງເຫຼືອປະມານ 4 ລ້ານ. ຊິບໍ່ຄຸ້ມກິນ. ຄ່າແຮງອີກຕິ. ໂດຍ ຄ່າແຮງອີກ. ໂອ້ ບໍ່ແຮງໂອ້ຍ. ແລະອີກຢ່າງເປັນປີພຸ້ນນະ ເພື່ອຊິໄດ້ເນາະ. ໂດຍ. ໃຊ້ເວລາເປັນປີ. ເຮັດ ເຫັນໝູ່ເຮັດແລ້ວກໍຢາກເຮັດນຳ. ຄັນບໍ່ເຮັດຍັງແຮ່ງອັນນັ້ນເນາະ. ໂດຍ. ເຮົາຕ້ອງເຮັດໄປນຳ. ບໍ່ເຮັດເຂົາວ່າຂີ້ຄ້ານ ມັນກໍ ໂດຍ ໂດຍ ຖືກໃຈເຂົາ. ແມ່ນ. ເອົາເນາະ ມີແຕ່ເຮັດໄປລະ ດີກວ່າບໍ່ໄດ້ເຮັດເນາະ. ໂດຍ. ໂອ້ຍ ເຈັບຄໍເລີ່ມ ອັນນີ້ແຫຼະ ກືນໄປກໍເຈັບແລ້ວນີ້. ເອົາ ຈັ່ງໃດຊ່າງເພິ່ນມາ ນີ້ ອັນນີ້ທາງບ່າວຊຽງເພິ່ນມາວັດອັນນີ້ລະບໍ່? ແມ່ນ ມາວັດແລ້ວ. ວັດໄອ້ອັນນ່າ ພວກໂຄງຫຼັງຄາ ຫຼືວ່າສັງກະສີເນາະ. ໂດຍ. ຊິຕົກຢູ່ເທົ່າໃດພີ່ນ້ອງ? ໄມ້ພາໂຊລານີ້ຈັກແຜ່ນ? ໄລ່ແລ້ວບໍ່? ພາໂຊລາກໍໄລ່ເດ້. ໄດ້ບໍ່ ບ່າວຊຽງຖາມຊື່ແລ້ວ. ຈັກຕັບຊີ້ເນາະ. ໂດຍ. ໄມ້ພາໂຊລານີ້ເພິ່ນສີຫຍັງງາມ? ຮະ? ສີແກນເດ້ເນາະ. ເຈົ້າມັກສີຫຍັງ? ສີແກນແຫຼະເຮົາມັກ. ເປັນໃດສີແກນ? ມັນບໍ່ອັນນັ້ນ ມັນແຈ້ງແທ້. ສີໂຕແບບໃດດຽວນີ້? ເອົາສີແບບເຮືອນນ້ອງປູນານີ້. ເອີ ມັກແບບສີນັ້ນບໍ່? ໂດຍ ເຮົາມັກສີນັ້ນແຫຼະ. ສີເຮືອນນ້ອງປູນາ. ໂດຍ. ເອີໆ ແບບນັ້ນກໍໄດ້ເນາະ. ມັນບໍ່ອັນນັ້ນ ມັນບໍ່ຫຍຶບ. ມັນເງົາບໍ່? ມັນ ແມ່ນ ມັນຄ້າຍໆສີສະແລັກຕົວນັ້ນເນາະ. ໂດຍ. ມາສອນ ຫຼາຍປີມັນກໍງາມຫຼາຍ. ລາວມັກໄອ້ສີແບບເຮືອນນ້ອງປູນາເນາະ ສີໄມ້ສະຫຼ້າ. ແຕ່ວ່າຕົວນັ້ນເຂົາຂາຍຖືກຄືກັນ. ບໍ່ຮູ້ຄືກັນນີ້ກໍໄດ້. ຢ້ານມັນແພງກວ່າ. ກະຖາມເບິ່ງຫັ້ນແຫຼະເນາະ. ແຕ່ວ່າກະຊິລາຄາດຽວກັນຕິເນາະ. ໂດຍ. ກະເບິ່ງນີ້ແຫຼະເນາະ. ບໍ່ກ່ຽວກັບສີຕິແຕ່ເກົ່າ. ໂດຍ. ໄປຊະ ມີແຕ່ດຽວຫາກິນເຂົ້າກິນນ້ຳກ່ອນ ດຽວມາຫາໃໝ່ເດີ. ໂດຍ. ໂອເຄ ໂອເຄເນາະ ດຽວຊ່າງເພິ່ນມາ ຈະມາເບິ່ງນຳກັນໃໝ່. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ຕໍ່ໄມ້ລາວກໍບໍ່ມີອັນຂວານຟັນເລີຍເນາະ. ໂດຍ. ໂອ້ຍ ຂວານພໍຢືມ ພໍຢືມໄປ. ຈົກເຮັດບໍ່ໄດ້ເນາະ. ເອົາ ສີ ເອົາໄມ້ສະຫຼ້າເນາະ ບ່າວອາເຈືອງມັກແບບເຮືອນນ້ອງປູນາ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະລ່ຳລາກ່ອນ. ສຳລັບຄລິບນີ້ກະພົບເຈີກັນໃໝ່ເດີພີ່ນ້ອງເນາະ. ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ໄປແລ້ວ ສະບາຍດີ ບາຍ.